ສະບາຍດີເນາະ, ຄລິບນີ້ເຮົາກໍຈະມາແນະນຳຟັງຊັນຕ່າງໆ, ໜ້າຕາ ຫຼືວ່າປຸ່ມຕັ້ງຄ່າຕ່າງໆຂອງໂມງ SK Mile ລຸ້ນ 1142 ເນາະ. SK Mile 1142 ໜ້າຕາກໍຈະປະມານນີ້ເນາະ. ທີ່ມັນແຕກຕ່າງຈາກລຸ້ນອື່ນກໍຄືປຸ່ມຕັ້ງຄ່າຕ່າງໆ ສີ່ປຸ່ມມັນຈະມາຢູ່ເບື້ອງຂວາເນາະ, ຈະລຽນກັນຢູ່ນີ້ເລີຍ. ເພື່ອຄວາມເຂົ້າໃຈງ່າຍ ໃຫ້ເຮົານັບໄປນຳກັນເລີຍເນາະ, ເອົາຕາມແບບທີ່ຂ້າພະເຈົ້ານັບເລີຍເນາະ. ເຮົາຈະນັບຈາກລຸ່ມຂຶ້ນເທິງເນາະ. ຕໍ່ໄປເວລາເຮົາບອກກັນຈະເປັນປຸ່ມທີໜຶ່ງ, ປຸ່ມທີສອງ, ປຸ່ມທີສາມ, ປຸ່ມທີສີ່ເນາະ, ມັນຈະມີສີ່ປຸ່ມລຽນກັນເນາະ. ແລ້ວເຮົາຈະມາເບິ່ງເລີຍວ່າແຕ່ລະປຸ່ມມັນໃຊ້ໄວ້ເຮັດຫຍັງ. ເຮົາຈະແນະນຳການໃຊ້ງານມັນກ່ອນເນາະ ຂອງແຕ່ລະປຸ່ມກ່ອນ. ປຸ່ມທີໜຶ່ງນີ້ ຄວາມໝາຍມັນກໍຄືເປັນປຸ່ມສະຕາດເນາະ, ເອົາໄວ້ສະຕາດສະຕັອບເວລາເຮົາຕັ້ງຄ່າຫຍັງຕ່າງໆ ແລ້ວກະເວລາເຮົາຈັບເວລາຫຍັງເນາະ. ສ່ວນວ່າມັນໃຊ້ງານຈັ່ງໃດ ດຽວຈະອັດເປັນເທື່ອລະຄລິບໄປ. ປຸ່ມທີສອງນີ້ແມ່ນປຸ່ມຣີເຊັດເນາະ, ປຸ່ມຣີເຊັດເອົາໄວ້ຕັ້ງຄ່າ ຣີເຊັດເວລາ, ຣີເຊັດວັນທີເດືອນປີອີ່ຫຍັງທີ່ມັນເຄື່ອນ ຫຼືວ່າຈັ່ງໃດຫັ້ນລະເນາະ. ປຸ່ມທີສາມນີ້ແມ່ນປຸ່ມເລື່ອນເມນູຕ່າງໆ ໜ້າຕາໂຕນີ້ເນາະ. ເມນູມັນຈະມີປະມານສີ່ຫ້າເມນູ, ດຽວຈັກໜ່ອຍເຮົາຈະມາເລື່ອນເບິ່ງເນາະ. ແລ້ວປຸ່ມທີສີ່ນີ້ແມ່ນປຸ່ມເປີດໄຟເນາະ, ນະ ເວລາຢູ່ບ່ອນມືດ, ປຸ່ມທີສີ່ ເຮົາສາມາດເປີດເບິ່ງໄຟໄດ້ ໃຫ້ມັນຮຸ່ງໄດ້ເນາະ. ແລ້ວບາດນີ້ປຸ່ມທີ່ເຮົາຈະແນະນຳເປັນພິເສດໃນຄລິບນີ້ກໍຄືປຸ່ມທີສາມເນາະ. ປຸ່ມທີສາມນີ້ເປັນປຸ່ມທີ່ເອົາໄວ້ເລື່ອນເບິ່ງເມນູເນາະ ວ່າມັນມີເມນູ ມີໂມງລຸ້ນນີ້ມັນສາມາດເຮັດຫຍັງໄດ້ແດ່. ເຮົາບີບທຳອິດນີ້ ມັນຈະຢູ່ໃນໜ້າໂມງເນາະ. ໜ້າໂມງປົກກະຕິກໍຄືຈະບອກວັນ ເດືອນ ວັນທີ ເວລາເນາະ. ຖ້າເຮົາບີບປຸ່ມທີສາມນີ້ ບີບບາດທີໜຶ່ງປຶບ ມັນກໍຈະປ່ຽນເມນູເນາະ, ເຂົ້າມາໜ້າທີສອງນີ້ເປັນເມນູຂອງໂມງປຸກເນາະ. ສ່ວນວ່າການໃຊ້ງານຂອງແຕ່ລະອັນເມນູນີ້ ເຮົາຈະມາອັດເຮັດເປັນເທື່ອລະຄລິບໃຫ້ເນາະ. ຄລິບນີ້ເນັ້ນເວົ້າພາບລວມກ່ອນເນາະ. ບີບອີກບາດໜຶ່ງ ປຸ່ມທີສາມກໍຈະເປັນໜ້າຈັບເວລາເນາະ, ຈັບເວລາເດີນໜ້າເນາະ ໂຕນີ້ເນາະ. ບີບອີກບາດໜຶ່ງກໍຈະເປັນໜ້າຂອງ Duo Time ເນາະ, ເປັນເວລາສຳຮອງ. ໂຕນີ້ເວລາເຮົາໄປຕ່າງປະເທດ ເຮົາສາມາດຕັ້ງເວລາປະເທດນັ້ນໃສ່ນີ້ໄດ້ ໂດຍທີ່ບໍ່ໃຫ້ມັນໄປກະທົບກັບເວລາໜ້າທຳອິດຂອງເຮົາເນາະ ທີ່ເປັນເວລາຢູ່ເມືອງລາວເຮົາ. ບີບອີກບາດໜຶ່ງກໍຈະເປັນໂຕຈັບເວລາຖອຍຫຼັງເນາະ ໂຕນີ້ເນາະ, ໜ້າໂຕນີ້. ອີກບາດໜຶ່ງມັນກໍຈະກັບມາໜ້າໂມງປົກກະຕິເຮົາເນາະ. ມັນກໍຈະມີປະມານສີ່ຟັງຊັນເນາະ, ສີ່ຫ້າຟັງຊັນເນາະ ສຳລັບໂມງລຸ້ນນີ້ເນາະ. ແລ້ວຄລິບນີ້ຢາກສະເໜີອີກຢ່າງໜຶ່ງກໍຄື ໂມງລຸ້ນນີ້ມັນສາມາດເບິ່ງເວລາໄດ້ແບບທັງ 12 ຊົ່ວໂມງ ແລະ 24 ຊົ່ວໂມງເນາະ ເພື່ອຄວາມສະດວກສະບາຍໃນການເບິ່ງຂອງຄົນເນາະ. ບາງຄົນກໍລຶ້ງເບິ່ງແບບ 24 ຊົ່ວໂມງ, ບາງຄົນກໍລຶ້ງເບິ່ງແບບ 12 ຊົ່ວໂມງເນາະ. ຄືຖ້າເຮົາຢາກປ່ຽນເນາະ ລະບົບ 12 ຊົ່ວໂມງກໍຄືກາຍ 12 ໂມງສວຍຂຶ້ນໄປ 1 ໂມງ ມັນກໍຊິຂຶ້ນເປັນ 1 ໂມງ 2 ໂມງ 3 ໂມງໃຫ້ເນາະ. ແຕ່ໃຫ້ສັງເກດວ່າຖ້າວ່າໂມງຂອງທ່ານໃຊ້ຢູ່ ຖ້າວ່າເປັນລະບົບ 24 ຊົ່ວໂມງເນາະ ມັນຈະຂຶ້ນອັນເລກ 24 ເຮັດຢູ່ລຸ່ມນີ້ເນາະ ນີ້ເນາະ ນ້ອຍໆນີ້ເນາະ ໂຕນີ້ເນາະ ລຸ່ມເລກ 8 ຕອນນີ້ເນາະ ນີ້ ມັນຈະຂຶ້ນເປັນ 24 ເຮັດຢູ່. ຖ້າມັນບໍ່ຂຶ້ນໂຕນີ້ ແມ່ນສະແດງວ່າມັນຢູ່ໃນໂໝດ 12 ຊົ່ວໂມງຢູ່. ຖ້າໃຜຢາກປ່ຽນເນາະ ຢາກປ່ຽນໂໝດເປັນ 24 ຊົ່ວໂມງ ຄືແບບນີ້ເນາະ ຄືຂອງຂ້າພະເຈົ້ານີ້ເປັນ 24 ຊົ່ວໂມງນີ້ ໃຫ້ບີບປຸ່ມໜຶ່ງນີ້ເນາະ ບີບບາດໜຶ່ງເນາະ ປຶບເນາະ ບີບປຶບເນາະ ເຫັນບໍ່ ເລກ 24 ນີ້ຈະຫາຍໄປ ຈະຫາຍໄປ 24 ຊົ່ວໂມງນີ້ຈະຫາຍໄປ. ແລ້ວຖ້າເປັນ 1 ໂມງສວຍຂຶ້ນໄປ ມັນກໍຈະເປັນ ໜຶ່ງ ສອງ ສາມ ສີ່ ໄປ ແຕ່ວ່າມັນຈະມີຕົວ P ຢູ່ທາງໜ້າເລກຊົ່ວໂມງນີ້ເນາະ. ສັງເກດໂລດ ຖ້າເປັນລະບົບ 12 ຊົ່ວໂມງ ຖ້າເປັນ 24 ຊົ່ວໂມງ ຖ້າເຮົາຢາກປ່ຽນກັບເປັນ 24 ຊົ່ວໂມງຄືເກົ່າ ເຮົາກໍບີບປຸ່ມໜຶ່ງນີ້ຄືນເນາະ. ນີ້ ເລກ 24 ເຮັດ ມັນກໍຈະກັບມາ ຕອນນີ້ມັນເປັນລະບົບ 24 ຊົ່ວໂມງແລ້ວເນາະ. ພໍ 24 ຊົ່ວໂມງປຶບ ຫຼັງທ່ຽງໄປ 1 ໂມງສວຍຂຶ້ນໄປ ມັນກໍຈະເປັນ 13 ໂມງ 14 ໂມງ 15 ໂມງ 16 ໂມງ 17 ໂມງ 18 ໂມງເນາະ. ແລ້ວແຕ່ຄວາມສະດວກຂອງໃຜ ອັນນີ້ມັນຄືການໃຊ້ງານ ແລ້ວແຕ່ຄວາມສະດວກໃນການໃຊ້ງານວ່າໃຜລຶ້ງເບິ່ງແບບໃດເນາະ. ເອົາລະ ສຳລັບຄລິບນີ້ກໍແນະນຳປະມານນີ້ເນາະ ໃຫ້ຮູ້ແບບຄ່າວໆກ່ອນວ່າມັນບີບ ຈັ່ງໃດແດ່, ເປີດໄຟຈັ່ງໃດ, ເລື່ອນເບິ່ງເມນູຈັ່ງໃດ, ແຕ່ລະເມນູ, ປ່ຽນລະບົບ 12 ຊົ່ວໂມງ 24 ຊົ່ວໂມງຈັ່ງໃດເນາະ. ດຽວຄລິບຕໍ່ໄປຈະມາສອນການຕັ້ງໂມງປຸກ, ການໃຊ້ລະບົບຈັບເວລາເດີນໜ້າ, ຈັບເວລາຖອຍຫຼັງເນາະ ໃຫ້. ເອົາລະ, ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ, ຕິດຕາມຄລິບຕໍ່ໄປ.